ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາຮ້ອຍໂທ ບຸນປອນ ພົມມະຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງມື້ນີ້ຈະນຳພາບັນດາທ່ານມາຕິດຕາມຮັບຊົມຂ່າວພາກສະໜາມ ທີ່ພວກເຮົາຈະໄດ້ລົງມາສຳພາດຢູ່ທີ່ກອງຮ້ອຍທະຫານຊາຍແດນ 252 ເຊິ່ງກອງຮ້ອຍດັ່ງກ່າວກໍເຮັດໜ້າທີ່ວິຊາສະເພາະຂອງຕົນ ກໍຄືໄດ້ມີຄວາມຮັບຜິດຊອບໃນການເບິ່ງແຍງຊາຍແດນ, ເສັ້ນຊາຍແດນຕ່າງໆ ໃຫ້ມີຄວາມສະຫງົບປອດໄພ ແລະ ນອກເໜືອຈາກນັ້ນ ກໍຍັງໄດ້ພ້ອມກັນໃນການປັບປຸງກໍ່ສ້າງກົມກອງໃຫ້ມີຄວາມເຂັ້ມແຂງໜັກແໜ້ນຂຶ້ນເລື້ອຍໆ, ເຊິ່ງຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມໄດ້. ເຮົາ ພັນໂທ ຂັນທອງ ໄຊຍະກຸມມານ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 252. ກອງຮ້ອຍທະຫານຊາຍແດນ 252 ແມ່ນກົມກອງໜຶ່ງທີ່ເຮັດໜ້າທີ່ຢູ່ບໍລິເວນຊາຍແດນເບື້ອງຕາເວັນອອກ ຊາຍແດນລາວ-ຫວຽດນາມ. ຂອບເຂດຮັບຜິດຊອບກອງຮ້ອຍທະຫານຊາຍແດນ 252 ແມ່ນມີຄວາມຍາວເສັ້ນຊາຍແດນ 60 ກິໂລແມັດ, ມີ 20 ຫຼັກໝາຍ, ຕັ້ງແຕ່ຫຼັກໝາຍ 448 ຫາ 469. ສຳລັບກຳລັງປ້ອງກັນຊາດໃນປີ 2025 ນີ້ ແມ່ນເປັນປີທີ່ທ້າທາຍສຳລັບການປະຕິບັດໜ້າທີ່ການເມືອງຂອງກອງທັບ, ແຕ່ດ້ວຍຄວາມເອົາໃຈໃສ່ຊີ້ນຳຢ່າງໃກ້ຊິດຂອງຂັ້ນເທິງ, ໂດຍແມ່ນຄະນະນຳຂັ້ນເມືອງ ແລະ ຂັ້ນແຂວງ, ດ້ວຍຄວາມຮັບຜິດຊອບສູງຂອງບັນດາສະມາຊິກພັກ, ສາມາດຈັດຕັ້ງປະຕິບັດໜ້າທີ່ການເມືອງຂອງກອງທັບມີຜົນສຳເລັດດີຫຼາຍດ້ານ. ນອກຈາກນີ້, ພວກເຮົາຍັງໄດ້ນຳສົ່ງພະນັກງານຢູ່ໃນກົມກອງລົງກໍ່ສ້າງຮາກຖານການເມືອງຢູ່ຕາມບ້ານ. ຄະນະພັກ, ຄະນະບັນຊາກອງຮ້ອຍທະຫານຊາຍແດນ 252 ໄດ້ເອົາໃຈໃສ່ສ້າງກຳແພງອ້ອມຄ້າຍ, ເຊິ່ງມີຄວາມຍາວການກໍ່ສ້າງກຳແພງ 400 ແມັດ, ເຊິ່ງໄດ້ເອົາຜູ້ປະກອບການເຮັດເຟີນີເຈີເຂົ້າມາເຮັດໂຕະ, ຕັ່ງ, ຕູ້, ຕຽງ, ປ້ອມຍາມ ແລະ ປະຕູໂຂງອື່ນໆອີກ. ນອກນັ້ນ, ກົມກອງພວກເຮົາຍັງໄດ້ລ້ຽງສັດອີກຈຳນວນໜຶ່ງ, ເປັນຕົ້ນແມ່ນຖືວ່າເປັນງົວ 20 ໂຕ ແລະ ແບ້ 10 ໂຕ. ທິດທາງແຜນການໃນຕໍ່ໜ້າ, ພວກເຮົາຈະສ້າງສະໂມສອນໃຫ້ໄດ້ອີກໜຶ່ງຫຼັງ, ມີຄວາມກວ້າງ 15 ແມັດ ຄູນ 25 ແມັດ ແລະ ຈະສູ້ຊົນໃຫ້ໄດ້ສວນຢາງພາລານຳອີກຈຳນວນ 5 ເຮັກຕາ, ເປັນຂອງລວມຂອງກົມກອງ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ຂໍອວຍພອນມາຍັງການນຳພັກລັດຈົ່ງໝັ້ນຍືນ, ອວຍພອນມາຍັງຄະນະພັກກະຊວງປ້ອງກັນປະເທດຈົ່ງມີສຸຂະພາບແຂງແຮງ, ອວຍພອນມາຍັງປະຊາຊົນລາວບັນດາເຜົ່າ ສືບຕໍ່ພາລະກິດປະຕິວັດ ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລຂຶ້ນຢ່າງບໍ່ຢຸດຢັ້ງ.